ມາຕໍ່ທີ່ຂ່າວກອງປະຊຸມໂຕະມົນການຮ່ວມມືທາງດ້ານເສດຖະກິດ ແລະ ການພັດທະນາ ລະຫວ່າງສາທາລະນະລັດເກົາຫຼີ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການເປັນປະທານຮ່ວມລະຫວ່າງທ່ານຮອງລັດຖະມົນຕີກະຊວງການເງິນ ແລະ ທ່ານເອກອັກຄະລັດຖະທູດສາທາລະນະລັດເກົາຫຼີ. ກອງປະຊຸມໂຕະມົນການຮ່ວມມືທາງດ້ານເສດຖະກິດ ແລະ ການພັດທະນາ ແມ່ນເປັນກົນໄກການຮ່ວມມືຂອງທັງສອງຝ່າຍທີ່ໄດ້ດຳເນີນມາເປັນປົກກະຕິ ເພື່ອເປັນເວທີການສົນທະນາ ແລະ ປຶກສາຫາລືກັນລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດເກົາຫຼີ. ເຊິ່ງໃນກອງປະຊຸມຈະໄດ້ມີການປຶກສາຫາລືກັນກ່ຽວກັບພາລະບົດບາດໃນການລະດົມທຶນການຊ່ວຍເຫຼືອທາງດ້ານການພັດທະນາ ເພື່ອການພັດທະນາ, ການກຳນົດຂົງເຂດບຸລິມະສິດສຳລັບການຮ່ວມມືທາງດ້ານເສດຖະກິດ ແລະ ການພັດທະນາຂອງທັງສອງຝ່າຍ, ການນຳສະເໜີນະໂຍບາຍການສົ່ງເສີມການລົງທຶນ ພ້ອມທັງສົ່ງເສີມການເຊື່ອມໂຍງສະຖາບັນລະຫວ່າງກະຊວງ, ອົງການ ແລະ ຜູ້ທີ່ມີສ່ວນຮ່ວມຂອງທາງພາກເອກະຊົນທີ່ກ່ຽວຂ້ອງ. ກອງປະຊຸມດັ່ງກ່າວນີ້ແມ່ນເປັນເວທີທີ່ສຳຄັນທີ່ຈະໄດ້ຮັບຟັງເຖິງການລາຍງານຄວາມຄືບໜ້າການຈັດຕັ້ງປະຕິບັດໂຄງການທີ່ໄດ້ຮັບການຊ່ວຍເຫຼືອຈາກສາທາລະນະລັດເກົາຫຼີ, ເຊິ່ງເປັນເວທີທີ່ສຳຄັນໃນການເຕົ້າໂຮມບັນດາໜ່ວຍງານພາກລັດ ແລະ ພາກເອກະຊົນທີ່ມີຄວາມສົນໃຈທັງທາງດ້ານການຄ້າ ແລະ ການລົງທຶນ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ເພື່ອເຂົ້າຮ່ວມກອງປະຊຸມປຶກສາຫາລືຮ່ວມກັນ, ເຊິ່ງເປັນກອງປະຊຸມທາງໄກ ເມເວລາຮາຟ ເຊິ່ງໄດ້ຮັບຟັງການລາຍງານເຖິງຄວາມຄືບໜ້າຂອງການຈັດຕັ້ງປະຕິບັດໂຄງການທີ່ໄດ້ຮັບການຊ່ວຍເຫຼືອ ODA ຈາກທາງລັດຖະບານສາທາລະນະລັດເກົາຫຼີ. ເປັນເວທີທີ່ສຳຄັນໃນການເຕົ້າໂຮມບັນດາໜ່ວຍງານພາກລັດ, ພາກເອກະຊົນທີ່ມີຄວາມສົນໃຈທາງດ້ານການຄ້າການລົງທຶນ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ.